ຂ່າວດີເຈົ້ານະ. ວ່າຊິເຮັດຫ້ອງນ້ຳໃຫ້ນ້ອງແນນ. ອ້າວ ນຶກວ່າຊິມີໜຸ່ມໆມາປິດໃຈ ບໍ່ແມ່ນຕິ? ບໍ່. ໂອ້ ໂອ້ ວ່າໄດ້ໃຫ້ນ້ອງແນນ ດີໃຈ ຢາກໄດ້ຢູ່ບໍ່? ຢາກໄດ້ ຕັດອອກ ວ່າຢາກໄດ້ມາແຕ່ ຫຼືວ່າບໍ່ໄດ້ເປີດ ເວົ້າຢູ່ຜູ້ດຽວ. ໂອ້ຍ ເວົ້າຢູ່ ເອົາ ສະບາຍດີອີກຮອບໜຶ່ງນ້ອງແນນ ສະບາຍດີ. ເພາະວ່າ ບໍ່ເປັນຫຍັງ ຖ່າຍໄປໂລດ ຖ່າຍໄປເລີຍ ເພາະວ່າອັນນີ້ນະ ກ້ອງເຮົາຄິດເຂົ້າໃຈວ່າເຮົາເປີດກ້ອງນະພີ່ນ້ອງ ບໍ່ຮູ້ວ່າກ້ອງບໍ່ໄດ້ເປີດ. ຈັ່ງໃດ ຫຼືວ່າມັນຊິເດ້ງອອກບໍ່ນີ້ ກໍຕ້ອງຂໍອະໄພ ບໍ່ໄດ້ເປີດເນາະ. ຕ້ອງຂໍອະໄພພີ່ນ້ອງເອີຍ. ເຮົາກໍຖາມເພິ່ນຍາວ ຍາວກໍບໍ່ເປັນຫຍັງເລີຍ ຈະຖາມໄປເລີຍ ກໍຖາມໄປຕໍ່. ຖ້າມື້ນີ້ເຮົາກໍຊິມາແຈ້ງຂ່າວດີນ້ອງແນນ. ຂ່າວດີບໍ່? ໂອ້ ນ້ອງແນນຮູ້ຈັກແລ້ວບໍ່? ຍັງບໍ່ຮູ້. ມາຍາມໃດລະມີຂ່າວດີຍາມນັ້ນແຫຼະເນາະ. ໂອ້ ໂທ້ ດີໃຈໄວ້ກ່ອນ ດີໃຈໄວ້ກ່ອນແລ້ວ. ເຂົ້າມາຍາມໃດລະເອົາແຕ່ຂ່າວດີມາໃຫ້ນ້ອງໂລດ. ແມ່ນແລ້ວເນາະ ຂ່າວບໍ່ດີເຮົາກໍບໍ່ມາຄືວ່າແຫຼະພີ່ນ້ອງເອີຍ. ຕ້ອງນຳແຕ່ສິ່ງດີໆເຂົ້າມາໃຫ້ເນາະ. ນຳສິ່ງດີໆເຂົ້າມາໃຫ້ນ້ອງເພິ່ນ ເພາະວ່າ FC ຫຼາຍຄົນກໍຖາມເຖິງນ້ອງແນນຫຼາຍພີ່ນ້ອງເອີຍເນາະ ທີ່ວ່າເພິ່ນທັກທາຍເຂົ້າມາຫາທາງແອດມິນ. ແມ່ນໆ ໃຫ້ຄວາມສົນໃຈຫຼາຍເນາະ. ໃຫ້ຄວາມສົນໃຈຫຼາຍເພິ່ນ. ໂອ້ ເພິ່ນເປັນຄົນທີ່ວ່າໜ້າຮັກ ເພິ່ນວ່າ ລອຍຍິ້ມສວຍແບບນັ້ນແບບນີ້ນະ ທີ່ວ່າເພິ່ນເບິ່ງເນາະ ຫຼາຍໆຄົນຮູບແບບ ຫຼາຍໆຮູບແບບຫັ້ນແຫຼະ. ເອົາງ່າຍໆຊະ ສະແດງວ່ານ້ອງເພິ່ນນີ້ມີສະເໜ່ທາງຮອຍຍິ້ມ. ແມ່ນ. ເຂົາຮຽກວ່າຍິ້ມມີສະເໜ່ ຍິ້ມມີສະເໜ່. ຮອຍຍິ້ມ ຄົນຍິ້ມມີສະເໜ່. ແມ່ນ ມີຂ່າວດີແບບ ຂ່າວດີແບບໃດນະ ຂ່າວດີເຈົ້ານະ? ວ່າຊິເຮັດຫ້ອງນ້ຳໃຫ້ນ້ອງແນນ. ອ້າວ ນຶກວ່າຊິມີໜຸ່ມໆມາປິດໃຈ ບໍ່ແມ່ນຕິ? ບໍ່. ໂອ້ ໂອ້ ວ່າໄດ້ໃຫ້ນ້ອງແນນ ດີໃຈ ຢາກໄດ້ຢູ່ບໍ່? ຢາກໄດ້ ວ່າຢາກໄດ້ມາແຕ່ດົນແລ້ວ. ເພິ່ນວ່າຜູ້ໃຫຍ່ເພິ່ນເຫັນວ່ານ້ອງເພິ່ນເປັນຜູ້ຍິງ ເວລາເຂົ້າຫ້ອງນ້ຳຫ້ອງໃນກາງຄ່ຳກາງຄືນແບບນັ້ນ ກາງເວັນຫັ້ນນະ. ເກງໃຈເພິ່ນອັນນັ້ນແຫຼະ ພາອ້າຍຢູ່ທາງໃນ ຄະແນນມັນໃກ້ຫ້ອງນ້ຳພໍ່ເຖົ້າ. ອັນນີ້ກໍຫ້ອງນ້ຳນ້ອງສາວ. ມັນ ເຮົາເປັນຜູ້ຫຍັງຜູ້ຍິງເນາະ ມັນກໍລຳບາກພີ່ນ້ອງເອີຍ ເປັນຜູ້ສາວອີກຫັ້ນນະ ລຳບາກເດ້. ສົງສານນ້ອງແນນວ່າປະມານ ຊິໄປເຂົ້າແຕ່ຫ້ອງນ້ຳສາທາລະນະຫຼາຍກໍບໍ່ໄຫວເດ້. ໃຫ້ເຂົ້ານຳເພິ່ນ ໃຫ້ເຂົ້ານຳເພິ່ນຢູ່ຫັ້ນ. ອັນນີ້ເວົ້າພື້ນໄວ້ນີ້ ເຄີຍໄດ້ແບບ ບາງທີນີ້ຍັງທຳພາລະກິດຍັງບໍ່ທັນແລ້ວ ຢ້ານແຫຼະທາງນີ້ ຊິໄປກ່ອນນີ້ກໍມີຄົນມາ ເຂົາວ່າ. ແມ່ນ. ຄົນມາພໍ້. ບໍ່ ແບບວ່າເຂົາເຈົ້າກໍເນາະ ເຂົາເຈົ້າກໍຢາກເຂົ້າຫ້ອງນ້ຳເຂົາເຈົ້າເດ້. ແມ່ນໆ ວ່າຫ້ອງນ້ຳໝູ່ບໍ່ຄືຫ້ອງນ້ຳເຮົາ. ກໍແມ່ນແຫຼະ ບາງທີເຮົາໄປຮ່ວມໝູ່ເນາະ. ແມ່ນ. ໄປຮ່ວມໝູ່ມັນກໍລຳບາກເປັນທຳມະດາ. ເປັນຂອງຕົວເອງກໍດີເນາະ. ໂດຍ. ອີ່ຫຍັງຄືກັນເດ້ນ້ອງຫຼ້າເອີຍ ມີເປັນຂອງເຈົ້າຂອງນະດີເບິດ. ແມ່ນ. ເນາະ. ບໍ່ຕ້ອງງໍ້ໃຜ. ແມ່ນ. ມັນມີເປັນຂອງຕົວເອງເບິດແລ້ວ. ມີຄົນຂອງເຈົ້າຂອງກໍດີຄືກັນເດ້. ນ້ອງແນນໃຝ່ຝັນຢາກໄດ້ດົນແລ້ວເນາະ ເລື່ອງຫ້ອງນ້ຳນີ້. ແມ່ນ. ເກັບພໍໄດ້ເຂົ້າເນາະ ພໍໄດ້ແບບລ້າງມືລ້າງຕີນ ໄປອາບນ້ຳອາບໃນ. ແມ່ນ ພໍໄດ້ໃຊ້. ພໍໄດ້ໃຊ້. ໂດຍ. ພໍໄດ້ໃຊ້. ເຄີຍຄິດວ່າຊິໄດ້ຢູ່ບໍ່ນ້ອງ? ເຄີຍຄິດຢູ່ ແຕ່ກໍບໍ່ຄິດວ່າຊິມີຄົນມາຊ່ອຍແບບນີ້ ວ່າຊິຫາດ້ວຍນ້ຳພັກນ້ຳແຮງຕົວເອງ. ແມ່ນ ກໍເຄີຍຄິດຢູ່ວ່າຊິໄດ້ ແມ່ນ ແຕ່ກໍບໍ່ຄິດວ່າມັນຊິຊ້າຫຼືຊິໄວ. ໂດຍ ເນາະ. ແມ່ນໆ ກໍຄືເຮົາມາແບບນີ້ ເຮົາມັນກໍແບບມັນໄວເກີນຄາດຫັ້ນນະ. ແມ່ນ. ກໍຄືມີຄົນຍື່ນໄມ້ຍື່ນມືເຂົ້າມາຊ່ອຍແບບນີ້ຫັ້ນນະ. ຖ້າບໍ່ມີຜູ້ຍື່ນໄມ້ຍື່ນມືກໍມັນປີໜ້າປີຮືພຸ້ນແຫຼະຈັ່ງໄດ້ອີກ ເອົາທີລະຢ່າງເດ້. ຄ່ອຍເປັນຄ່ອຍໄປເນາະ. ແມ່ນ. ຄ່ອຍເກັບຄ່ອຍກຳໄປ ຄ່ອຍຫາໄປແນວນີ້ ມັນກໍຊິຊ້າໃນຕົງນັ້ນ. ຫຼືເຈົ້າວ່າແຫຼະ ຈັກຊິມີແບບວ່າໜຸ່ມໆໃຫຍ່ໃຈເປໃສ່ສະປອດນີ້ເນາະ ມາເປປຶ້ງ ເອົາ 100,000 ເລີຍ ເອົາລູກສາວແມ່ໄປນຳແນວນີ້ ແນວໄວແລ້ວແບບນັ້ນເນາະ 100,000 ບາດແນວນີ້ ຍັງໄດ້ໄວແລ້ວຫ້ອງນ້ຳແບບນັ້ນ ຍັງໄດ້ໃຊ້ໄວ. ໃຄແຕ່ວ່າມັນລົມແດ່ພີ່ນ້ອງເອີຍ ມື້ນີ້ເນາະ. ແມ່ນ ມັນບໍ່ຮ້ອນປານໃດ. ມັນຄ່ຳແລ້ວເດ້ ຝົນເລີ່ມຊິຕົກແລ້ວ. ມື້ນີ້ໄປເຮັດວຽກຫຍັງແດ່ມື້ນີ້ນະ? ມື້ນີ້ບໍ ເຮັດວຽກຢູ່ໃນເຮືອນນີ້ ແລ້ວກະໄປ ອັນສານຂີ້ດິນນຳເຂົາເຈົ້າ ສານດິນຊາຍກັບດິນແຮ່ນຳເຂົາເຈົ້າ. ໂອ້ ໂຍໃສ່ລໍ້ໄປຊ່ອຍເຂົາເຈົ້າ. ດຽວເຮົາຊິເອົາໝໍ້ນີ້ໄປ ດຽວເຮົາຊິເອົາໝໍ້ດູດນີ້ໄປອີກ. ເຂົາເຈົ້າມາຊ່ອຍເຮົາ ເຮົາກໍ ສະບາຍຢ່າງໜຶ່ງເດີ ບ້ານນ້ອງແນນ ພີ່ນ້ອງເອີຍ ແບບວ່າມີຫຍັງກໍຊ່ອຍກັນ ແບບເຂົາເຈົ້າວ່າ ເອີ້ນວ່າວຽກວານຫັ້ນນະ ພີ່ນ້ອງ ວານກັນໄປວານກັນມາ. ທຸກເລື່ອງເນາະ ເວລາຄື ມີວຽກງານແຕ່ງງານຫຍັງນີ້ກໍຄືຊິຫຼາຍ ແບບ ແມ່ນ ແບບວ່າພີ່ນ້ອງ ບໍ່ໄດ້ຈ້າງ ແຕ່ວ່າຕ້ອງດູແລຄວາມຢູ່ຄວາມກິນເຂົາເທົ່ານັ້ນ. ແມ່ນ ແມ່ນ. ມັນກໍດີຢ່າງໜຶ່ງພີ່ນ້ອງເອີຍ ຕອນນີ້ເຮົາກໍຊິເສຍສະຫຼະຕົງນີ້ນະ ແບບເລື່ອງຄວາມຢູ່ຄວາມກິນເນາະ ເຂົ້ານ້ຳຊ້ຳປາ ແຕ່ວ່າເລື່ອງເງິນເຮົາກໍບໍ່ໄດ້ເສຍ ແບບນີ້ ຫຼືວ່າຖ້າວ່າມີແບບອີ່ຫຍັງ ນ້ຳຈິດນ້ຳໃຈ ກໍຊື້ກາຟົງກາເຟ ຫຼືແນວບຳຫຼອບບຳລຸງເຂົາແນວນີ້ເນາະ ປະມານນັ້ນ. ເປັນເອັມຫຼອກເອັມຮ້ອຍ ນ້ຳຫວອກນ້ຳຫວານນຳນີ້ແຫຼະ ແລ້ວກໍຊື້ຂອງຢູ່ຂອງກິນມາໃຫ້ເພິ່ນກິນ. ໄຜກໍໃສ່ກັບເຮືອນແມ່ນີ້. ຖ້າຝົນຕົກນີ້ເປື້ອນອີກບໍ່ນ້ອງຫຼ້າ? ເປື້ອນເບິດ ໄດ້ເຂົ້າມາດັງຢູ່ແຖວຕະຫຼັງນີ້ແຫຼະ. ຝົນຕົກກໍໝ່ອງດັງໄຟກໍຊິໄດ້. ຍາມຝົນບໍ່ລົ້ມບໍ່ນີ້ແຖວນີ້? ບໍ່. ດິນບໍ່ໄດ້ລົ້ມບໍ່? ບໍ່ໄດ້ລົ້ມ. ອໍ ແຕ່ວ່າມັນເປື້ອນ. ມັນຕ່ຳເນາະ ຕ່ຳ ທີ່ວ່າຕ່ຳ. ທາງດິນ ນ້ຳບໍ່ຄ້າງໄດ້ ລົງຄາວດຽວກໍເບິດ ເບິດນ້ຳ. ດິນນີ້ຊາຍດຳເນາະ ຄືຊິງາມ. ປູກຜັກປູກຫຍ້າກໍຊິເປັນດີ. ງາມ ອັນນີ້ກໍຫາກະຢາປູກ ໄຖຢູ່ໃນນີ້ແລ້ວບໍ່ໄດ້ປູກ ແມ່ລາວຍ້າຍໄປປູກຢູ່ຫັ້ນ. ງາມ ປູກມັນກໍຊິງາມ. ຊົ່ວໂມງນະ ບໍ່ໄດ້ມີໄດ້ນະ ບົກເບິດ. ປູກມັນແລ້ວບໍ່ນ້ອງແນນເຈົ້າ? ປີນີ້ບໍ່ໄດ້ປູກ ປີກາຍນີ້ປູກ. ປູກຫຼາຍບໍ່? ບໍ່ໄດ້ຫຼາຍປານໃດ ພໍໄດ້ຊື້ໝາກພິກກັບແປ້ງນົວ. ພໍໄດ້ຊື້ໝາກພິກກັບແປ້ງນົວ. ແມ່ນ. ດິນບໍ່ຫຼາຍ ບໍ່ຫຼາຍຄືຂອງເຂົາເຈົ້າ. ດິນບໍ່ຫຼາຍຄືເພິ່ນ. ພໍໄດ້ແກ້ໄຂເນາະ. ແມ່ນ. ໃນຄອບຄົວ. ດິນບໍ່ຫຼາຍນີ້ຈັກເຮັກຕາ? ຖາມ ຮອດບໍ່? ປະມານໄລ່ປາຍ ໄລ່ປາຍແມ່ນ. ອັນດິນຫັ້ນນະ? ແມ່ນ. ກູ ໄລ່ປາຍ. ຂ້ອຍຊິເຊື່ອແລ້ວຊະ ເຂົາວ່າແນວນະ ຂ້ອຍເຊື່ອແລ້ວວ່າດິນບໍ່ຫຼາຍ. ບໍ່ສາມາດດິນເຮືອນກັນໄດ້. ປະມານເດີ່ນເຮືອນນີ້ແຫຼະ. ເດີ່ນເຮືອນນີ້. ແມ່ນ. ນີ້ນະ ເວົ້າຂໍອະນຸຍາດນຳ ຈົນວ່າໃຫ້ນ້ອງສາວນະກົນເອົາ. ອໍ. ກົນຊະນ້ອງເອີຍ. ມັນບໍ່ໄດ້ເດ້ ມັນບໍ່ເປັນຫົວ. ມັນເຂົາຫຼາຍ. ໂອ້. ເອົາມືຂຸດສອງສາມແມ່ລູກ ແລ້ວພາກັນໄປຂຸດ ຂຸດເອົາ. ຈັກຊິເຮັດຫຍັງເນາະ ຢູ່ບ້ານເຮົາ. ແມ່ນ. ກໍບໍ່ປູກມັນ ແຕ່ແຖວນີ້ບໍ່ມີໄຮ່ອ້ອຍເນາະ ທີ່ພາເຂົ້າມານີ້ບໍ່ມີແຖວນີ້. ບໍ່ມີທາງນີ້. ເຂົາບໍ່ເຮັດເນາະ. ທາງພຸ້ນນະມີ ທາງຂຶ້ນທາງພຸ້ນນະມີ. ເວລາເຂົາເຈົ້າຕັດອ້ອຍກໍໄປຕັດອ້ອຍຮັບຈ້າງ. ໄປຢູ່ບໍ່? ໄປ. ໄປເທົ່າໃດ? ມື້ໜຶ່ງເທົ່າໃດ? 40-50 ນຳ. ບາງທີກໍ ບາງມື້ກໍບໍ່ເມື່ອຍກໍໄດ້ເທື່ອລະແສນ ບາງທີມື້ເມື່ອຍກໍໄດ້ປະມານ 50 ພັນ. ພໍໄດ້ມາຊື້ກາແຟນ້ຳແດງເນາະ. ແມ່ນ ພໍໄດ້ຊື້ບັດຫຼິ້ນໂທລະສັບ. ຊື້ບັດລະງ່ອງ ໄປຊື້ແມ່ນ ໄປຊື້ບັດລະງ່ອງ. ຄືວ່າບັດລະງ່ອງ? ອ້າວ ຊື້ບັດເຕີມເງິນເດ້. ອໍ. ລາວມັກເວົ້າຫຍອກ ເວລາໄປຊື້ບັດແຕ່ລະເທື່ອລາວມັກເວົ້າຫຍອກ. ງົງແລ້ວ ບັດລະງ່ອງວ່າຊັ້ນ. ນີ້ນະ ເວົ້າຂໍອະນຸຍາດນຳສະພາບ ໝໍນ້ອຍພາກັນໄປກົນ ພາກັນໄປຮື້ໄຮ່ປີກາຍ ສ່ຳກັບລູກ ສ່ຳກັບກຳກະດຳວ່າ ລູກເອີຍ ວ່າຕາຍເດ້. ເຮົາປີນີ້ແຫຼະບໍ່ໄດ້ປູກ ແມ່ກໍຖືພາແດ່ ມັນຍາກພ້ອມ. ປີນີ້ກໍຍາກເພິ່ນແດ່ ຍາກແມ່ເພິ່ນແດ່. ກໍເລີຍບໍ່ໄດ້ປູກ ກັບມັນລາຄາມັນລົງ. ພໍໄດ້ເນາະ. ແມ່ນ. ມາຊວນເຮົາບໍ່ໜ້ອຍ ມັນບໍ່ຄຸ້ມ. ບໍ່ໄດ້ຮອດຄ່າແຮງເຮົາຊ້ຳ. ໂດຍ ອັນນີ້ກໍເຂົ້າເລື່ອງຕໍ່ເນາະ ເລື່ອງວ່າມີຜູ້ຫຼັກຜູ້ໃຫຍ່ເພິ່ນ ແມ່ນ ຍື່ນໄມ້ຍື່ນມືເຂົ້າມາຊ່ອຍເຫຼືອນ້ອງຫັ້ນນະ. ມາຊ່ວຍເຫຼືອນ້ອງແນນ ເປັນຕົ້ນ ແລ້ວກໍສົງສານນ້ອງແນນເພິ່ນ. ແຕ່ວ່າບຸກຄົນນີ້ເນາະ ຫຼືວ່າຜູ້ໃຫຍ່ໃຈດີຄົນນີ້ນີ້ ແມ່ນ. ບໍ່ໄດ້ຢາກໄດ້ຂໍ້ມູນຫຍັງຂອງນ້ອງເລີຍ. ບໍ່ໄດ້ຢາກໄດ້. ບໍ່ໄດ້ຢາກໄດ້ເຟສ ບໍ່ໄດ້ຢາກໄດ້ລາຍ. ແມ່ນ. ບໍ່ໄດ້ຢາກໄດ້ເບີ ບໍ່ໄດ້ຢາກວ່າ ຢາກເວົ້າຢາກຄຸຍກັບນ້ອງ. ບໍ່. ແປກ ພີ່ນ້ອງເອີຍ ຖືວ່າເປັນຜູ້ໃຫຍ່ທີ່ປະເສີດເນາະ ໃຈດີໃຈກຸສົນ ໃຈກວ້າງເລີຍ. ບໍ່ໄດ້ຢາກເວົ້າຢາກຄຸຍຫຍັງເລີຍ ມີແຕ່ແບບວ່າ ຄືຢາກໃຫ້ນ້ອງເພິ່ນໄດ້ເທົ່ານັ້ນ. ແມ່ນ ຢາກໃຫ້ນ້ອງເພິ່ນໄດ້ ເພິ່ນເຫັນແລ້ວເພິ່ນສົງສານ. ຢາກໃຫ້ນ້ອງເພິ່ນໄດ້ດີນະ ງ່າຍໆຊະເນາະ. ຄັນນ້ອງເພິ່ນໄດ້ດີກໍເພິ່ນກໍໜ້າຊິດີໃຈນຳແບບນີ້ຫັ້ນນະ. ຫາຍາກເດ້ພີ່ນ້ອງເອີຍ ຄົນແບບນີ້. ຫາຍາກ ຄົນທີ່ແບບວ່າບໍ່ຫວັງຜົນຕອບແທນຫຍັງຫັ້ນນະ ແບບຊ່ອຍໄປແລ້ວ ທຳໄປແລ້ວ ບໍ່ໄດ້ຫວັງຫຍັງຕອບແທນຫັ້ນນະ. ເພິ່ນຊ່ອຍດ້ວຍໃຈເນາະ. ແມ່ນ. ເຈົ້າເຫັນໜ້າເຫັນຕາເພິ່ນບໍ່ ບ່າວຈ້ອຍ? ເຫັນຢູ່ບໍ່? ເຫັນແຕ່ໃນຮູບ. ໂອ້ ເມື່ອເພິ່ນໂທມາແບບວິດີໂອຄໍບໍ່ມີເນາະ? ຂ້ອຍກໍບໍ່ໄດ້ໂທ ມີແຕ່ແຊັດຫາກັນຊື່ໆ. ສ່ຳນັ້ນ ພິມສອງສາມຄຳ ສ່ຳນັ້ນ ຈົບ. ອັນນີ້ຄືເພິ່ນກໍບໍ່ໄດ້ເວົ້າຫຍັງເນາະ? ເພິ່ນບໍ່ໄດ້ເວົ້າຫຍັງ. ເຈົ້າກໍບໍ່ໄດ້ຖາມວ່າ ຈະເອີ້ນເພິ່ນແນວໃດ? ເອົ້າ ເອີ້ນວ່າອ້າຍຮັກ. ອ້າຍຮັກເນາະ. ແມ່ນ. ບໍ່ໄດ້ຖາມວ່າ ອ້າຍບໍ່ໄດ້ຄິດຈັ່ງໃດກັບນ້ອງບໍ່? ບໍ່ໄດ້ຮັກ ບໍ່ໄດ້ມັກນ້ອງບໍ່? ແນວນີ້ບໍ່ໄດ້ຖາມເພິ່ນບໍ່? ບໍ່ໄດ້ຖາມ. ບໍ່ໄດ້ຖາມ. ເຈົ້າຄືບໍ່ລອງຖາມເບິ່ງ? ຄັນເຈົ້າບໍ່ຖາມກໍບໍ່ຮູ້ໄດ໋ ບາງທີເພິ່ນກໍບໍ່ກ້າເວົ້າແນວນີ້ນະ. ເຈົ້າລອງ ບາດນີ້ຊິຖາມລອງ ເຈົ້າລອງຖາມເບິ່ງ ຄັນເຈົ້າບໍ່ຖາມນະ ນ້ອງເພິ່ນເປີດໄຟຂຽວໄດ໋ ຊິມານະບໍ່ໄດ້ໄດ໋. ລອງຖາມເນາະ ເບິ່ງ. ມີຄົນແບບວ່າຢາກມາຈີບມາລົມນ້ອງຫັ້ນເດ້ຊະ. ນ້ອງເພິ່ນກໍຢາກເປີດໂອກາດໃຫ້ເຈົ້າຂອງ ໃຫ້ຄົນອື່ນນຳແຫຼະເນາະ. ກໍລອງຖາມເບິ່ງຈຸດນີ້ຫັ້ນນະເດີ. ຝາກເຈົ້າໄປຖາມເພິ່ນເບິ່ງຫັ້ນນະ. ໄດ້ ໄດ້ ບໍ່ມີ ບັນຫາ. ແມ່ນບໍ່ນ້ອງແນນ? ໂດຍ. ກໍຕ້ອງຖາມແຫຼະເນາະ. ໂດຍ. ເພິ່ນຊ່ອຍມາແບບໃດຫັ້ນນະ ເຮົາກໍຢາກຮູ້. ແຕ່ວ່າບັດຊິມາວ່ານ້ອງແນນແບບຫຼາຍໃຈບໍ່ໄດ້ເດ້. ເອົາ ສົມມຸດມີ FC ທາງບ່າວລາວນີ້ນະ ແບບສົນໃຈຫັ້ນເດ້ຊະ ເພິ່ນກໍຫຼັງໆລໍໆຢູ່ ກ້າໆກົວໆ ເຈົ້າແນວໃດດີ ເຈົ້າແນວໃດດີ ເພິ່ນກໍຢາກຮູ້ຄືກັນແຫຼະເນາະ. ທາງໜ້າເປີດໄຟຂຽວມາ ທາງນີ້ກໍຊິເຂົ້າເລີຍແລ້ວ ເອົາມາແທນທີ່ຫັ້ນນະ ເຂົ້າໃຈບໍ່? ປະມານນັ້ນ. ເຈົ້າກໍບໍ່ໄດ້ຖາມເລີຍ. ບໍ່ໄດ້ຖາມເລີຍ. ຄິດບໍ່ອອກ ຄິດບໍ່ທັນ. ຄິດບໍ່ທັນ ເພິ່ນບໍ່ຖາມ ຂ້ອຍກໍບໍ່ບອກ. ຂ້ອຍກໍຄົນງ່າຍໆຄືກັນ. ຄົນງ່າຍໆ ຄົນຊື່ໆຄືກັນອີກ. ຊື່ໆຄືກັນ. ບໍ່ຖາມຂ້ອຍກໍປາກ ບໍ່ຖາມຂ້ອຍກໍບໍ່ປາກ. ຕ້ອງຖາມແລ້ວບາດນີ້ນະ ຕ້ອງຖາມ. ແຕ່ເຮົາມາມື້ນັ້ນມີສອງຄົນເນາະ? ແມ່ນ ມາມື້ນັ້ນມີສອງຄົນ. ທັງສອງຄົນເລີຍບໍ່? ເພິ່ນບໍ່ໄດ້ເວົ້າຫຍັງ ບໍ່ໄດ້ຄິດຫຍັງ? ຄົນໜຶ່ງນະ ເພິ່ນໄດ້ເບີແລ້ວ. ອໍ ອີກຄົນໜຶ່ງກໍຄືນ້ອງເວົ້າແຫຼະເນາະ ເພິ່ນຍັງແບບບໍ່ໄດ້ມີທ່າທີວ່າຊິມາຈີບມາຄຸຍ. ແມ່ນ. ແຄ່ໂທມາລົມຄຸຍເຖິງຊີວິດການເປັນຢູ່ ແມ່ນ ສອບຖາມໄປແບບນັ້ນ. ໂດຍ. ບໍ່ໄດ້ມາເວົ້າເລື່ອງແບບວ່າມາລົມແບບຜູ້ບ່າວຜູ້ສາວຄຸຍກັນຫັ້ນນະ ພີ່ນ້ອງເອີຍ. ແຕ່ຖ້າວ່າຄົນທີ່ເຂົາແບບ ຄືວ່າແຫຼະ ບາງຄົນມັນກໍຊິເຂົ້າມາບໍ່ຄືກັນຫັ້ນນະ ເຂົາຮຽກວ່າແນວໃດ ຊິວ່າຄາລົມ ຫຼືວ່າລີລາຟອມແຕ່ລະຄົນນະ ຊິບໍ່ຄືກັນຫັ້ນແຫຼະ. ເຂົາຮຽກວ່າວິທີຈີບສາວຫຍັງນະ ອາດຈະບໍ່ຄືກັນ. ບາງທີກໍຊິເຂົ້າມາແບບຖາມເຖິງຊີວິດການເປັນຢູ່ກ່ອນ. ໂດຍ. ແຕ່ບາງຄົນກໍໜ້າຈະເຂົ້າມາແບບຕົງໆເຂົ້າມາເລີຍ ອັນນີ້ ບໍ່ອ້ອມຄ້ອມ. ແມ່ນ ບໍ່ອ້ອມຄ້ອມເລີຍ ເວົ້າຕົງໆເລີຍນີ້ກໍມີ. ອັນນີ້ກໍ ເຮົາກໍຍັງແບບວ່າ ຍັງເດົາໃຈບໍ່ໄດ້ຄືກັນເນາະ. ໂດຍ. ຫຼືບາງທີເພິ່ນກໍຍັງບໍ່ກ້ານະ ວ່າຊິມາເວົ້າຕົງໆ. ບໍ່ກ້າຊິເວົ້າຕົງໆ ກໍເລີຍຖາມໄປວ່າ ພຸ້ນແຫຼະ ອອກເມືອໄຮ່ເມືອນາໄປກ່ອນ ເຂົ້າບ້ານລະບາດນີ້ ຖາມໄປ ກ່ຽວໄປກ່ຽວ ຈັ່ງຊິມາເຂົ້າເຖິງໂຕຄົນບາດນີ້. ອ້ອມໄປກ່ອນ ຖາມອ້ອມໄປໂຄ້ງໄປພຸ້ນ. ນ້ອງແນນຊອບອ້ອມຫຼືຊອບຕົງໆ? ມັກຕົງໆຫຼາຍກວ່າ. ອໍ ມັກຕົງໆຫຼາຍກວ່າ. ບໍ່ມັກອ້ອມ ມັນໄກເນາະ. ແມ່ນ. ແມ່ນ ນ້ອງມັກຕົງໆເດີພີ່ນ້ອງເດີ ມີຫຍັງກໍຕົງໆ ມີຫຍັງກໍຕົງໆ ຄຸຍກັນ. ມີຫຍັງກໍຕົງໆໂລດ. ມີຫຍັງກໍໄດ້. ຕົງຫຼາຍກໍບໍ່ດີເດ້ນ້ອງ ໂຄ້ງແດ່ຈັກໜ້ອຍ ງໍໆໄວ້ຈັກໜ້ອຍໜຶ່ງ. ຢ່າຕົງຫຼາຍມັນຊົນໄປທົ່ວທີ່ທົ່ວແດນເນາະ ແມ່ນ. ມັກທາງຊື່ຫຼາຍກໍບໍ່ດີພີ່ນ້ອງເອີຍ. ຄົດແດ່ໜ້ອຍໜຶ່ງ. ກໍຄືຍັງວ່າແຫຼະເນາະ ຍັງບໍ່ໄດ້ມີຂໍ້ຜູກມັດອີ່ຫຍັງ. ຍັງບໍ່ມີຂໍ້ຜູກມັດອີ່ຫຍັງເນາະ. ແຕ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍມານີ້ ກໍເຮົາກໍຍັງບໍ່ຮູ້ວ່າເພິ່ນຊ່ອຍມາແບບໃດຫັ້ນນະ. ແມ່ນ ເຮົາກໍບໍ່ ຈຸດປະສົງຫຼັກໆຂອງເພິ່ນ ເຮົາຍັງບໍ່ຮູ້ຈັກຈຸດປະສົງເພິ່ນ ເຮົາກໍບໍ່ໄດ້ຖາມເພິ່ນດອກ. ແມ່ນ ແຕ່ມີແຕ່ ກໍດີໃຈນຳນ້ອງຫັ້ນແຫຼະ. ມີແຕ່ດີໃຈນຳນ້ອງເນາະ ແລ້ວກະຂອບບຸນຂອບຄຸນເພິ່ນຄືກັນນັ້ນແຫຼະ ທີ່ວ່າເຫັນນ້ອງແລ້ວກະເກີດຄວາມແບບວ່າເມດຕາສົງສານຫັ້ນນະ ຢາກຊ່ວຍເຫຼືອນ້ອງ ກະດີໃຈນຳ. ສ່ວນວ່າເລື່ອງຂອງອະນາຄົດກໍບໍ່ຮູ້ດອກ ຊິເປັນແນວໃດ ເພິ່ນຊິຄິດຈັ່ງໃດກໍບໍ່ຮູ້ ອັນນີ້ກໍດີ. ມັນກໍຢູ່ທີ່ອະນາຄົດອີກທີໜຶ່ງເນາະ ເນາະ. ແມ່ນ ຄົນສອງຄົນ ຄົນສອງຄົນ. ເພາະວ່າກໍຍັງແປກຢູ່ ເພິ່ນແບບວ່າ ຄືເອົາງ່າຍໆຊະ ແບບບໍ່ຢາກໄດ້ຂໍ້ມູນຫຍັງຂອງນ້ອງເລີຍຫັ້ນນະ ແບບນີ້ກໍມີເນາະ. ຂ້ອຍກໍຄັ້ງແລກທີ່ເຈີຄືກັນ ເພາະເຂົາບໍ່ເຄີຍເຈີກັນ. ແບບຄືເພິ່ນຊ່ອຍດ້ວຍໃຈອີ່ຫຼີຫັ້ນນະ. ແມ່ນ. ບໍ່ຢາກໄດ້ຂໍ້ມູນຫຍັງເລີຍ. ບາງຄົນນີ້ ໂອ້ ເພິ່ນຊິຖາມຢ່າງນັ້ນຢ່າງນີ້ແຫຼະ ຢາກໄດ້ນັ້ນຢາກໄດ້ນີ້. ໂອ້. ແມ່ນນັ້ນແຫຼະ ເຂົາກໍຢາກໄດ້ເບິດ. ບໍ່ຖາມນະ ມີແຕ່ວ່າແລ້ວແຕ່ນ້ອງ ຂອບຄຸນ ຂອບຄຸນ ມີແຕ່ຢ່າງນັ້ນ. ນ້ອງເຮັດແນວໃດກະນ້ອງຄິດເອົາຢ່າງນັ້ນຫັ້ນນະ ໃຫ້ນ້ອງຄິດແບບວ່າເຮັດຫຍັງໄດ້. ແມ່ນຄົນແບບນີ້ ຄວາມລະອຽດຫັ້ນນະ. ຄົນແບບນີ້ ຂ້ອຍຊິບອກເດີ ເຂົາເປັນຄົນເວົ້າຈິງທຳຈິງເດ້. ຄັນເອົາຄືເອົາໂລດໃດ໋ ຄັນໄປຄືໄປໃດ໋. ແມ່ນ. ຢຸດຄືຢຸດເລີຍຄົນນີ້ນະ. ຄົນແບບນີ້ໃດ໋ ນິໄສເຂົາຊິເປັນຈັ່ງຊັ້ນ ຄົນປະເພດລັກສະນະນີ້ຫັ້ນນະ. ເພິ່ນດີ ດີ ຍອມຮັບ. ແມ່ນ ເພິ່ນດີສຸດຍອດຢູ່. ຄັນວ່າຊ່ອຍຄືຊ່ອຍ ຄັນບໍ່ຊ່ອຍແລ້ວຄືຢຸດ ປະມານນີ້. ເພິ່ນດີອີ່ຫຼີ ຍອມຮັບເພິ່ນ ກໍຂອບຄຸນເພິ່ນຫຼາຍໆ ຂອບໃຈເພິ່ນຫຼາຍໆ. ຖືວ່າເປັນວາສະໜາຂອງນ້ອງເນາະ. ແມ່ນ ຖືວ່າວາສະໜາຂອງນ້ອງແນນເພິ່ນ. ກໍເວົ້າພື້ນແບບເລື່ອງເຟສເລື່ອງລາຍກໍ ນ້ອງບໍ່ໄດ້ຫຼິ້ນລາຍເນາະ. ນ້ອງບໍ່ໄດ້ຫຼິ້ນ. ຫຼິ້ນແລ້ວ. ຫຼິ້ນແລ້ວບໍ່? ຕັ້ງແລ້ວ ແມ່ນ. ມີລາຍແລ້ວເນາະ. ແຕ່ວ່າໂທລະສັບເຮົາມັນແຄປຈອບໍ່ໄດ້. ຮະ? ເຮົາຊິແຄປເອົາອັນນັ້ນມັນແຫຼະ ມັນແຄປບໍ່ໄດ້ ຈັກມັນເປັນຫຍັງ. ອໍ ແຄປບໍ່ໄດ້. ແມ່ນ. ໂທລະສັບນ້ອງຍັງຫຼິ້ນບໍ່ໄດ້ ໂທລະສັບກໍຍັງມີບັນຫາຕອນນີ້. ແຕ່ແບບຊິແຄປຈໍມັນແຄປບໍ່ໄດ້. ແມ່ນ. ມີແຕ່ຖ່າຍເອົາຢ່າງດຽວ. ມັນເອີເລີ ຮຽກວ່າມັນເອີເລີ. ມັນລວນ. ປະມານນັ້ນນະ. ພາສາບ້ານໆເຮົາກໍໄດ້. ໂດຍ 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 ກະບາດນີ້ທາງນ້ອງກໍຊິແຈກຄືເກົ່າຕິ? ເປັນເຟສເປັນລາຍນະ ຖ້າມີຄົນຢາກໄດ້ຫັ້ນນະ. ກະໃຫ້ໄດ້. ໃຫ້ໄດ້ເນາະ. ແມ່ນ. ເນາະ. ໃຫ້ໄດ້ເດີພີ່ນ້ອງເອີຍ ນ້ອງເພິ່ນກໍຍັງແບບໄຟຂຽວຄືເກົ່າ ແຈກຄືເກົ່າ ເພື່ອວ່າຊິເຈີຄົນທີ່ວ່າຖືກໃຈຂອງນ້ອງກໍມີຫັ້ນນະ. ບາງທີເຈີໜຸ່ມຫຼໍ່ຊະທັກມາແນວນີ້ ປາດໂທ້ເນາະ ໜຸ່ມຫຼໍ່ມາດແມນ ວ່າຊິວ່າໂດນໃຈຖືກໃຈແທ້ ພັດຊິວ່າ ໂອ້ ບໍ່ແນ່ເດ້ພີ່ນ້ອງເອີຍ. ອັນນີ້ມັນກໍເປັນເລື່ອງແບບ ວ່າແມ່ນເລື່ອງອະນາຄົດກໍແມ່ນ ແລ້ວກໍວາສະໜາໃຜມັນນັ້ນແຫຼະ. ເຂົາຮຽກວ່າບຸນນຳພາ ຊິໄດ້ໄປເຈີກັບໃຜກໍດີ. ແມ່ນ. ເພາະວ່ານ້ອງເພິ່ນກໍບໍ່ໄດ້ມີໃຜຫັ້ນນະເນາະ ຄືໃນບ້ານນີ້ບໍ່ໄດ້ມີໃຜ. ແມ່ນ ມີແຕ່ໝູ່ດຽວກັນ. ບໍ່ມີອີກເລີຍບໍ່ ທີ່ວ່າຄົນທີ່ມາຈີບກັນນີ້ ໝັ້ນໃຈຈັກເປີເຊັນ? 100 100 ບໍ່ໄດ້ຄຸຍກັບໃຜເລີຍ. ຢ້ານວ່າຄົນໃນບ້ານນະຫຍັງນີ້ແບບວ່າ ບໍ່ມີ ມີແຕ່ໝູ່ດຽວກັນເບິດ. ໝັ້ນໃຈ 100 ເປີເຊັນ. ແມ່ນ ບໍ່ຄ່ອຍມີຜູ້ຊາຍຫຼາຍ ມີແຕ່ຜູ້ຍິງ ແຕ່ວ່າເດັກນ້ອຍຫັ້ນ ລຸ້ນເຮົາ. ອໍ ໃນບ້ານນີ້ນະ ຜູ້ຍິງຫຼາຍກວ່າຜູ້ຊາຍບໍ່? ແມ່ນ ຜູ້ຍິງກະມີແຕ່ປະມານ 13 14 ເຂົາກໍໄປໂຮງຮ່ຳໂຮງຮຽນ. ມີແຕ່ລຸ້ນນີ້ເນາະ. ແມ່ນ. ເຂົາໄປຮຽນຢູ່ບ້ານໃດນີ້? ຮຽນຢູ່ວັງໄຮ ທາງເຂົ້າມາພຸ້ນ. ໂອ້ ຕ້ອງໄປເຊທາງນີ້ເນາະ ຂວາເຊ. ແມ່ນ ແມ່ນ. ໂອ້ ເພາະວ່າລຸ້ນຊຸມເຮົານີ້ມັນຫາຍາກແລ້ວ 18 19 ນະ ມີແຕ່ລຸ້ນ ຍາມຝົນນະເດ້ ເຂົາໄປທາງໃດສະບາດນີ້? ທາງເຊຄືເກົ່າ ຂີ່ເຮືອໄປ. ລຳບາກອີ່ຫຼີເນາະ ບາດຍາມນີ້ໄປຂີ່ເຮືອ. ເອົາລົດຂ້າມໄປນຳຕິ? ບາງທີກໍຍ່າງໄປ ບາງຄົນໃດ. ບາງທີກໍເຂົາເຈົ້າເອົາລົດໄປປະໄວ້ທາງພຸ້ນແລ້ວ ກໍຂີ່ເຮືອໄປແຕ່ຝັ່ງພີ້ ແລ້ວກໍໄປເອົາລົດໄວ້ພຸ້ນເລີຍ. ຈອດໄວ້ຢູ່ເຮືອນພີ່ນ້ອງ ພີ່ນ້ອງແຖວນັ້ນ. ບາງກໍຝາກນຳເຮືອນເຂົາເນາະ. ແມ່ນ. ແຕ່ຝັ່ງເຊນະໄປທາງນັ້ນບໍ່ໄດ້ໄກເດ້ເນາະ ບໍ່ໄກເທົ່າໃດເນາະ. ແມ່ນ. ວັງໄຮເນາະ ໂຮງຮຽນ ມຊ ວັງໄຮ ນະ ເຂົາເຈົ້າລັດໄປທາງພຸ້ນ ລັດໄປທາງທົ່ງນາພຸ້ນ. ໂອ້ ມີທາງລັດອີກ. ແມ່ນ. ອ່ະ ມັນໄຫຼແຫຼະ. ໂດຍ ກໍຊິບໍ່ມີຫຍັງແຫຼະພີ່ນ້ອງເອີຍເນາະ. ແມ່ນ ເຮົາກໍຊິໄດ້ລົບກວນເນາະ ກໍໄດ້ຈົບຄລິບໄວ້ສ່ຳນີ້ແຫຼະ. ແມ່ນ ເຮົາຊິໄປໃສຕໍ່ນີ້? ກໍຊິໄປວັດໄປແທກວ່າ ຊິກວ້າງເອົາຫ້ອງເທົ່າໃດຫັ້ນນະ. ຊິໄປວັດແທກເນື້ອທີ່ເນາະ ບາດນີ້ຫ້ອງນ້ຳ ຫ້ອງນ້ຳຂອງນ້ອງເພິ່ນນັ້ນແຫຼະ. ເພິ່ນຢາກໄດ້ເອົາກວ້າງເອົາຫ້ອມສ່ຳໃດ. ແມ່ນ. ຢາກໄດ້ແບບວ່າຕິດກັບຫ້ອງນອນເລີຍບໍ່? ເພິ່ນກໍຊິເຮັດໃຫ້ແບບນັ້ນບໍ່? ເອົາແບບນັ້ນບໍ່? ເອົາຫ້ອງນ້ຳໃຫ້ຫ້ອງນອນນີ້ຕິດກັນເລີຍ. ເປີດປະຕູອອກຈາກຫ້ອງນອນແລ້ວເຂົ້າຫ້ອງນ້ຳເລີຍແບບນີ້ ບໍ່ມັກແບບນັ້ນບໍ່? ນ້ອງແນນມັກແບບນັ້ນຢູ່ບໍ່? ມັນໄກໂພດ. ເອົ້າ ເປັນຫຍັງລະ ມັນກໍຢູ່ສວນໄປສວນມັນ ຈັກໜ້ອຍໜຶ່ງ. ອັນນີ້ແບບຝົນຕົກຢູ່ແລ້ວແບບຕາກຝົນອອກໄປອີກຫ້ອງນ້ຳພຸ້ນ ປຽກອີກ ປຽກອີກຫັ້ນນະ. ແຕ່ກໍຍັງດີກວ່າບໍ່ມີເນາະ. ແມ່ນ. ວ່າພື້ນແບບຄວາມສະດວກສະບາຍນະພີ່ນ້ອງເອີຍ. ໂດຍ ດີກວ່າເຮົາອາບນ້ຳແບບໂລ່ງໆແນວນີ້. ໂດຍ ໂອເຄ ພີ່ນ້ອງເອີຍ ຕາມແຫຼະເນາະ ກໍຖ້າເບິ່ງຖ້າຊົມນຳກັນເນາະ ຖ້າລຸ້ນໄປນຳກັນນັ້ນແຫຼະ. EP ຕໍ່ໄປພີ່ນ້ອງ EP ຕໍ່ໄປຊິເປັນຈັ່ງໃດກໍດີ ຫ້ອງນ້ຳເພິ່ນຊິອອກມາໃນຮູບແບບໃດ ລັກສະນະແບບໃດເນາະ. ແມ່ນ. ແລະ ຜູ້ໃຫຍ່ໃຈດີ ຄົນທີ່ວ່າເພິ່ນຊ່ວຍເຫຼືອເຂົ້າມານີ້ ເພິ່ນຊິຄິດຈັ່ງໃດກັບນ້ອງ ກໍຖ້າເບິ່ງລຸ້ນນຳກັນຕໍ່ໄປ ພີ່ນ້ອງເອີຍເນາະ. ເນາະ ເພາະວ່າທາງເຮົານີ້ຝາກທາງບ່າວຈ້ອຍເພິ່ນໄປຖາມໃຫ້ແລ້ວນະ ໜ້າຊິໄດ້ຄຳຕອບກັບມາໄວໆ. ແມ່ນໆ ເນາະ. ໂອເຄ ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ ສະບາຍດີເນາະ.